ມັນບໍ່ລົງພີ່ນ້ອງ ຈອງສອງຄົນ. ໂອ້ໂຕ ໄປ ຄ່ອຍຍ່າງມາ ກັນຍາຖາງທາງໃຫ້. ເກັ່ງໄດ໋ນ້ອງຕຸ່ນນະພີ່ນ້ອງ ແບກໄມ້ຊ່ອຍໄດ້ຢູ່. ເອົ້າ ມາພີ່ນ້ອງ ອອກມາ ໄປບັດນີ້ ມືດຄຶ້ມຢູ່. ຕັດແລ້ວເລີຍພີ່ນ້ອງ ພາກັນອອກເມືອແລ້ວເດ້ບັດນີ້. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມາພົບມາພໍ້ກັນບັດນີ້ພີ່ນ້ອງ ແພຕາໂລຫໍ່ຫົວກຽມເຂົ້າປ່າພີ່ນ້ອງເອີຍ. ມານຳກັນກະມີສາວສານີ້ ແລ້ວກະຜົວສາວສາ ປ້ານາງ ນ້ອງພິມພາ ກັນຍາ. ບ່າວພາມີເພິ່ນໄປສົ່ງໄມ້ ເພິ່ນເອົາໄມ້ອອກໄປສົ່ງຢູ່ນອກພຸ້ນແຫຼະ ເພາະວ່າເຈົ້າຂອງຮ້ານໄມ້ເອົາໄມ້ໄປສົ່ງ. ແລ້ວກະແມ່ເຖົ້າຄຳກັບນ້ອງຕຸ່ນກຳລັງຍ່າງມາ ນ້ອງໄພ້ກັບນ້ອງຊາຍນະ ເພິ່ນຊິເຂົ້າມານຳຫຼັງ ເຮັດຢູ່ເຮັດກິນຊ່ອຍກັນນີ້ແຫຼະພີ່ນ້ອງເອີຍ. ຄືເຮົາກໍໄປກ່ອນ ຫຼາຍຄົນແຫຼະພີ່ນ້ອງ ຕັດແລ້ວກໍແບກອອກມາຊ່ອຍກັນຊິໄວຢູ່. ໄປພີ່ນ້ອງ ໄປເບິ່ງໄປຊົມນຳກັນບາດນີ້. ຕັດເສົາຕູບແມ່ເຖົ້າຄຳມື້ນີ້ພີ່ນ້ອງເອີຍ. ພາກັນຍ່າງຫຼຸດໆ ລາຍໆ ຊອຍແຫຼມນ້ອຍ ລືມບອກຢູ່ເພິ່ນລົງຊອຍ ຊອຍນັ້ນພຸ້ນ ເຮົາຖາງມັນແປນແດ່ ທາງນີ້ມັນຕັນ. ຍ່າງຫຼຸດໆ ພີ່ນ້ອງເອີຍ ມາຕັດຊອຍກັນ. ແຕ່ແມ່ເຖົ້າຢູ່ຕູບໃໝ່. ແມ່ເຖົ້າກັບນ້ອງຕຸ່ນຍ່າງນຳຫຼັງ. ຕອນເພນພຸ້ນແຫຼະພີ່ນ້ອງ ຈັ່ງຊິເຫັນຄົບໜ້າຄົບຕາ ເພາະວ່າຍັງແບ່ງວຽກກັນໄປຢູ່ ບ່າວພາມີກໍຍັງໄປສົ່ງໄມ້ ເຕົາຖ່ານເພິ່ນບໍ ເຈົ້າຂອງໄມ້ເພິ່ນເອົາໄມ້ອອກໄປສົ່ງ ບ່າວພາມີເລີຍພາເພິ່ນໄປ. ຊຸມສາວແຫຼມນ້ອຍກໍເຂົ້າກ່ອນ ເພາະວ່າຊຸມນີ້ເຂົາຊຳນານໄມ້ຢູ່ພີ່ນ້ອງ ໄມ້ຕົວໃດມັນທົນ ແລະ ຈຸເຂົາຮູ້ເບິດ. ສາວແຫຼມນ້ອຍກໍຮູ້ນຳເຂົາເຈົ້າ ຊອຍນີ້ແຫຼະ ຊອຍນີ້ແຫຼະ. ມັນແປນນະ ພາມີກັບຂ້ອຍຖາງຈົນວ່າເຂົ້າສະບາຍ. ແມ່ເຖົ້າກຳລັງຍ່າງມາກັບນ້ອງຕຸ່ນ. ມືດແທ້ກ້ອງກະ ເຄື່ອງເທິງມັນຊະກ່ອນ ລຳຊື່ໆ. ຕົວໄມ້ແກ່ນນີ້ ປ້ານາງເພິ່ນກຳລັງພັນຢູ່ ພໍ່ອ້າຍກັນຍາເພິ່ນຕັດເສົາ. ນີ້ປ້ານາງກະ ໂທ້ ໃສ່ໝວກອັນນີ້ແຫຼະ ໄປຫາເຫັດນະເນາະ. ໃສ່ໝວກອັນນີ້ແຫຼະ ຕັດໄມ້ພີ່ນ້ອງເອີຍ. ໂອ້ ສາວສາກຳລັງຕັດ ສາວແຫຼມນ້ອຍກໍຕັດກອງໄວ້ຫັ້ນ ຕັດຢາຍໄວ້. ແມ່ເຖົ້າກັບນ້ອງຕຸ່ນນະ ຕົວໃດລຳນ້ອຍລາວກໍແບ່ງອອກກ່ອນພີ່ນ້ອງເອີຍ ຕົວໃດໃຫຍ່ກໍບໍ່ໃຫ້ລາວເຮັດ. ຕັດໄມ້ກ່ອນບັດນີ້ພີ່ນ້ອງເອີຍ ແລ້ວຈັ່ງຊິຕອນແບກອອກພຸ້ນລະ ຈັ່ງຊິຖ່າຍພີ່ນ້ອງເບິ່ງ ເພາະຕອນພັນກໍບໍ່ຢາກຖ່າຍປານໃດພີ່ນ້ອງ. ມັນບໍ່ລົງພີ່ນ້ອງ ຈອງສອງຄົນ. ໂອ້ໂທ້ ແຫຼະ ມັນຊິໄປໃສລອດ. ໄປບັດນີ້ ພໍໄປຕັດຂອງເຈົ້າ ເຮົາຊິຕັດຕົວນີ້. ມາ ເຮົາຕັດຕົວນີ້. ໂອ້ ເອົາ ມານີ້ ມາ ໄປດຶງຊ່ອຍກັນແລ້ວ ແລ້ວດຶງຂອງປ້ານາງແລ້ວ ມາດຶງຂອງສາວແຫຼມນ້ອຍ ຕັດພຸ້ນລະລຳນີ້ ຂອງເພິ່ນລົງແລ້ວທາງນັ້ນ ຕັດປາຍມັນແລ້ວບັດນີ້. ສາວສາກໍທາງນັ້ນພຸ້ນກັບສາມີເພິ່ນ ຕັດເສົາ. ຈັກແລ້ວ ບໍ່ໄດ້ເອົາມາເດ້. ແມ່ເຖົ້ານະຢູ່ທາງນອກກັບນ້ອງຕຸ່ນ ຕໍ່ອອກໄປພຸ້ນ. ແບກເສົາອອກກ່ອນພີ່ນ້ອງບັດນີ້. ໄປໆ ສູ້ໆ ສູ້ໆ ສາວແຫຼມສູ້ຕາຍ. ບໍ່ແຫຼະ ບໍ່ຕາຍນະ. ໄປ ຄ່ອຍຍ່າງມາ ກັນຍາຖາງທາງໃຫ້. ນຳອອກຈາກພິມພາ. ເປັນແຖວວະ. ໃຊ້ແຕ່ທາງເກົ່າ ທາງເກົ່າ. ເອະ ທາງນີ້ແຫຼະ ທາງນີ້ແຫຼະ ທາງຈຸຂ້ອຍອອກກັບພາມີມື້ກ່ອນນີ້ນີ້ແຫຼະ. ຫວ່າງນັ້ນມັນຕັນ ຫວ່າງນັ້ນ ຢ້ານບົ້ງ. ໂອ້ ໄກເລີຍ ອອກໃກ້ຊິຮອດແລ້ວບັດນີ້. ລ້ຽວ ລ້ຽວບັດນີ້ ຮອດເລີຍ ມັນນອກເລີຍ. ອອກມາເລີຍ. ສົ່ງກະໄຫຼລົງມານີ້. ນັບ ແບກເບື້ອງດຽວກັນຢູ່ບໍ່? ເອີ ນັບບໍ່? ໜຶ່ງ ສອງ ສາມ. ໂອ້ຍ ຮອດນອກແລ້ວບາດນີ້ ນ້ອງຕຸ່ນກັບແມ່ເຖົ້າກໍແບກຊ່ອຍກັນ. ປາດໂທ້. ສະບາຍດີເດີພີ່ນ້ອງເດີ. ມາຄົບເລີຍພີ່ນ້ອງມື້ນີ້. ໂດຍ ໄປເຂົ້າໄມ້ບາດນີ້ ໄປແບກຫຼັກເສົານີ້ແຫຼະ. ໄປເຂົ້າໃນບາດນີ້ ທາງນະເປັນທາງໄປຄືທາງໜູນີ້ພີ່ນ້ອງເອີຍ ຫຼຸດໆໄລ່ໆເຂົ້າໄປລະ. ແບກເສົາຕູບນີ້ ແບກຄືແບກທາງມັນອອກມາ ໂຮມໄວ້ຢູ່ນີ້ ແລ້ວກໍເອົາລົດໄຖມາໃສ່ເອົາຢູ່ນີ້. ເຈົ້ານີ້ໃສ່ແມ່ເຖົ້າເຮັດປວກກິນນີ້. ເອີ ເຈົ້ານະເຫັນເນາະ ຈຸເຮົາຍ່າງເຂົ້າຄືບໍ່ເຫັນ. ເອີ ນ້ອງຕຸ່ນເຫັນເຫັດປວກ. ອ່ະ ເກີບເຫ່ຍລະພິມພາ ໄກເຕີບຢູ່ພີ່ນ້ອງເອີຍ. ນ້ອງຕຸ່ນກໍແບກຊ່ອຍຢູ່ໄດ໋ພີ່ນ້ອງ. ນ້ອງຕຸ່ນນະເພິ່ນແບກກັບແມ່ເຖົ້າ ສາວແຫຼມແບກກັບສາວຊາ ຕັດແລ້ວເລີຍ. ຍັງແຕ່ພໍ່ອ້າຍກັນຍາເພິ່ນຕັດເສົາ ປ້ານາງກໍຕັດເສົານະ ໃກ້ໆຊິພໍແລ້ວ ຄືວ່າຍັງອີກ ຍັງອີກເສົາໜຶ່ງ ເພາະຕັດໄປເຜື່ອອັນ ເຜື່ອເຊຍເຜື່ອຫຍັງແດ່ຫັ້ນແຫຼະພີ່ນ້ອງ ເລີຍຕັດຫຼາຍເສົາແດ່. ກັນຍາກໍໄດ້ວຽກໄດ້ພີ່ນ້ອງເອີຍ ມາກໍຖາງທາງໃຫ້ ທາງໃດໂຕມັນຕັນເຮົາບຸເຂົ້າໄປຕັດ ເພິ່ນກໍຖາງໃຫ້ ແບກອອກງ່າຍ. ແມ່ເຖົ້າລາວກໍຄ່ອຍໄປພີ່ນ້ອງ ຢ້ານລົ້ມໄດ໋ ຕໍໄມ້ນ້ອຍຫຼາຍ ໃນທາງແບບເຮົາທຳຜ້າພັນຍັງໂຕມັນເລີຍ ຢ້ານເຕະຢ້ານລົ້ມເລີຍພີ່ນ້ອງ ຄ່ອຍໄປ. ໄປພິມພາ ນີ້ເຫັດປວກ ມັນແຕ່ດອກຈຸ່ມໆໃຫຍ່ໆ. ນ້ອງຕຸ່ນເຫັນເຫັດປວກ ນີ້ແມ່ເຖົ້າກັບນ້ອງຕຸ່ນຊິເອົາໂຕນີ້ບໍ່ແມ່? ນີ້ແບກສອງຄົນບໍ່ ຫຼືແບກຜູ້ດຽວ? ເອົາຜູ້ລະອັນບໍ່? ແກ່ໄປບໍ່? ເອີ ນີ້ເດ້ ນ້ອງຕຸ່ນເກັ່ງຢູ່ໄດ໋ຜູ້ ສອງອັນເລີຍ. ເອົາສອງພຸ້ນບໍ່? ເອີຍ ນ້ອງຕຸ່ນໄດ້ ເພິ່ນຊິໄດ້ຕູບໃໝ່ພີ່ນ້ອງ ຜູ້ເພິ່ນຂົນໄມ້ ຂົນລະຂົນ. ໂອ້ຍ ປ້ານາງກໍແບກ ແຕ່ຫົວຢູ່ ຕໍໄມ້ມັນຫຼາຍ ລະວັງໄດ໋ ລະວັງໄດ໋ ຜູ້ຂາເຫຼັກ ຂາເຫຼັກນີ້ລະ. ຊ່ອຍກັນກໍແລ້ວໄວພີ່ນ້ອງເອີຍ ຊ່ອຍແມ່ເຖົ້າ ພໍໄດ້ມີບ່ອນຢູ່ບ່ອນເຊົາໃໝ່. ຄັນບໍ່ເຮັດກັບລູກຫຼານບໍ່ເຮັດຊ່ອຍ ຜູ້ໃກ້ຜູ້ຄຽງນີ້ກະ ຈັກໃຜຊິເຮັດພີ່ນ້ອງເອີຍ. ລາວກໍຢາກເຮັດຢູ່ ຫາກບໍ່ມີຜູ້ເຮັດຊ່ອຍ ບໍ່ມີຜູ້ເຮັດໃຫ້ຫັ້ນແຫຼະ. ຜູ້ເຖົ້າຈັກເຮັດແນວໃດ ເຂົ້າໃຈຢູ່ພີ່ນ້ອງ. ຂະໜາດເຮົາໄວລຸ້ນນີ້ ເຮົາຍັງເຮັດບໍ່ໄດ້ພີ່ນ້ອງເອີຍ ຊ່ຳນີ້ ມັນໜັກເດ້ ເພື່ອຊິຕັດ ເພື່ອຊິແບກ. ໄປໆ ຊິແບກດອກ. ພາກັນນັ່ງເຊົາເມື່ອຍພີ່ນ້ອງ ຕັດເສົາໃກ້ຊິພໍ. ຍັງຈັກເສົາກໍບັດນີ້ນະ? ສອງ ຍັງສອງເສົາ. ພັກຜ່ອນ ຂໍອະນຸຍາດ ນີ້ແບກຕົວດຽວອອກເລີຍ. ເຮົາໄປເຮົາກະອັນ ແຫກຄໍ ທຳຄວາມສະອາດອັນບ່ອນອັນນັ້ນແມ່ເຖົ້າຄຳເດີແຫຼມ. ໃຊ່ ເອົາບ່ອນອັນນັ້ນລາວເລີຍ ຂ້ອຍກະ ເອີ ເຮັດໂລດ ແຖວ ບ່ອນຕູບລາວຫັ້ນເດ້ ຂ້ອຍເອົາອອກແລ້ວ ບ່ອນລາວນັ່ງ ບໍ່ເຄີຍອັນຂອບ ມ້າງ ເອີ ມ້າງສັງກະສີນັ້ນໃດ ເອີ ຕູບສັງກະສີ ໄປໃສ່ທາງກວ້າງໆ ດິນບ່ອນອັນ ພໍ່ໃຫ້ກັນຍາຕັດ ຫຍັງກໍ ມາທາງອັນນັ້ນເຕັງຫຼາຍ ຢ້ານມັນທາງລົດເຕັງເດ້ ເອີ ຍາມແກ່ພື້ນນະ ອັນນັ້ນຫະ ຫຍັບເຂົ້າໄປອີກ ມັນຍັງບັກຫຼາຍໜຶ່ງທາງນັ້ນນະ ທາງກົກກ້ວຍນະ ຕູບມັນອອກຫະ ກວມຕູບຫັ້ນນະ ຈັກວ່າໄດ້ ສວນລາວອັນທາງກົກກ້ວຍ ນັ້ນແຫຼະ ຄືບ່ອນກົກຍົມນີ້ມັນດິນຫຼຸດໂນ້ນອັນນີ້ຫະ ອອກໄປໄດ້ບັດນີ້ພີ່ນ້ອງເອີຍ ຖ້າບໍ່ພໍກໍເຂົ້າປ່ອງນັ້ນຫະ ເພາະວ່າກັນຍາຍັງໄປນັບຢູ່ ວ່າຫຼາຍເຕີບເລີຍພີ່ນ້ອງເອີຍ ພາກັນອອກເລີຍ. ເສົານະພໍແລ້ວບໍ່ນີ້ນະ? ລືມນັບໄປ ມາແຕ່ແບກອອກໄປ ອອກນອກກ່ອນບັດນີ້ພີ່ນ້ອງເອີຍ ເກັບຜ້າເກັບເລື່ອຍອອກໄປນອກແຫຼະ. ຕັດອີກພີ່ນ້ອງເອີຍ ວ່າຊິພໍແລ້ວ ຖ້າວິນມາເບິ່ງນະ ມັນຍັງບໍ່ ກະຢ້ານມັນບໍ່ພໍ ເລີຍພາກັນແບກອອກມາອີກ. ນ້ອງຕຸ່ນອອກມາແລ້ວ ເກັ່ງໄດ໋ນ້ອງຕຸ່ນນະພີ່ນ້ອງ ແບກໄມ້ຊ່ອຍໄດ້ຢູ່. ບິດແລ້ວບໍ່ບັດນີ້ ຫຼືເຂົາຊິແບກອອກມາບໍ່? ຍັງຈັກລຳ ໄປຍ່າງລະເຂົ້າກ່ອນ. ຜົວສາວສາກັບສາວສາຕັດຖ້າ ເຫຼັ້ມນ້ອຍກໍຕັດ ກັບບ່າວພາມີ ແລ້ວກໍບາດນີ້ຕັດໄດ້ຫຼາຍ ແລ້ວມາແບກຊ່ອຍກັນ ແບກອອກກ່ອນບັດນີ້. ຂອງໃຜໂຕນີ້ຄືເປົ່າ? ມັນໄປບໍ່ຮອດກອງ ໄປບໍ່ຮອດກອງ ໄປບໍ່ຮອດກອງ. ເອົາ ພີ່ນ້ອງ ອອກມາ ຢ້ຽມໂປະ. ບັດຊິຖ່າຍມື້ວານນີ້ ບ່ອນໄປຊື້ເຫັດຫັ້ນນະ ໃສ່ໝວກກັນນັອກນະ ຈົນບໍ່ເຫັນຮູບນະ. ສອງບໍ່ຫຼືສາມ ຍັງສາມ ໄປ ຍັງສາມອັນບັດນີ້. ໂອ້ຍ ເພິ່ນເອີຍ ຕຳກັນ. ໄປບັດນີ້ ບໍ່ໄດ້ທາງ ໄດ້ທາງໂຕນີ້ນະ ເຮົາເລີຍພາປານາງບຸໄປ ເວບໍ່ໄດ້ເລີຍ. ແລ່ນພາເຂົາໄປ ເຂົາໄປ ມັນໄກວ່າ. ງັດໄຂ່ແລ້ວກໍງັດຫົວຢູ່. ເອົາອອກໄປນີ້ກໍພໍດີແລ້ວພີ່ນ້ອງ ພໍບັດນີ້. ເອົາ ນ້ອງຕຸນເອົາອອກກ່ອນ. ຂວັນເອີຍ ຂວັນມາ. ມືດຄຶ້ມຢູ່ ຕັດແລ້ວແຫຼະພີ່ນ້ອງ ພາກັນອອກເມືອແລ້ວເດ້ບັດນີ້ ຫາກິນເຂົ້າກິນນ້ຳ ພໍດີ 12 ໂມງ 12 ໂມງລະ. ນ້ອງຕູນກັບແມ່ເຖົ້າ ນ້ອງຕູນຖືວ່າ ຊາແຕ່ຊາເຫຼັ້ມນ້ອຍມານີ້ເທື່ອນີ້ເພິ່ນແຂງຂັນຂຶ້ນກວ່າເກົ່າ ແຂງແຮງຂຶ້ນກວ່າເກົ່າ ແບກໄດ້. ແຕ່ລະເທື່ອກໍເຫັນຢູ່ ແຕ່ວ່າເພິ່ນບໍ່ສູ້ເຮັດປານໃດ ເພິ່ນເຮັດບໍ່ໄດ້. ເທື່ອນີ້ຖືວ່າດີໃຈທີ່ໄດ້ຕູບໃໝ່ພີ່ນ້ອງເອີຍ. ຕັດໄມ້ຫຍັງນີ້? ຕັດໄມ້ເຮັດຕູບໃຫ້ແມ່ເຖົ້າຄຳ. ຍັງເສຍລອຍ ຂ້ອຍໄປບໍ່ທັນແຫຼະ ຖ່າຍທາງຫຼັງເອົາ. ຍ່າງນຳຫຼັງໝູ່ແລ້ວເທື່ອນີ້ນະ. ຕັດໄມ້ແມ່ເຖົ້າແລ້ວ ແລ້ວມີແຕ່ຖ້າເອົາລົດໄຖໄປຂົນ ຕອນແລງຂົນອອກເມືອພຸ້ນບັດນີ້. ຍ່າງຫຼຸດໆລາຍໆ ເມືອເຮືອນບ່າວພາມີບັດນີ້ ເຮັດຢູ່ເຮັດກິນ ກິນເຂົ້າກິນນ້ຳ. ໂອ້ຍ ຫຼົງທາງເລີຍບາດນີ້ ໄປຜິດຊອຍເລີຍ. ຜົວສາວສາຫຼົງຊອຍ ເລີຍວ່າຊອຍເຮືອນບ່າວພາມີ ແທ້ໆຍັງອີກຊອຍໜຶ່ງ. ກ້ອງກໍມືດເດ້ພີ່ນ້ອງ ເພາະວ່າຄັນບັນຍາກາດອາກາດມືດ ເທິງຟ້າ ທ້ອງຟ້າມືດ ແລ້ວກ້ອງສະແລັບນ້ອຍມືດແຮງ ເລັ່ງແສງຄຸງກະຍັງບໍ່ແຈ້ງ. ກັນຫົວນ້ອງເຊວໆ ເຈົ້າເຫຼັ້ມນ້ອຍກໍເວົ້າບໍ່ຢາກໄດ້ປານໃດ ພີ່ນ້ອງ ເຈັບຄໍ ຕື່ນມາກໍຮູ້ສຶກວ່າເຈັບຄໍອັດ ແຕ່ມັນກໍບໍ່ເຖິງຂັ້ນວ່າຊິໜັກຫົວ ນ້ຳມູກຍ້ອຍນະ ພີ່ນ້ອງ ກໍເລີຍມາໄດ້ນີ້ ກໍມາຊ່ອຍກັນ. ຮອດລະ. ໂດຍພີ່ນ້ອງ ຈັ່ງໃດກະ ພາກັນອອກມາແຕ່ປ່າ ຕັດໄມ້ຕັດຫຍັງແລ້ວ ແລ້ວມີແຕ່ຊິພາກັນມາເຮັດຢູ່ເຮັດກິນ ກິນເຂົ້າແຫຼະພີ່ນ້ອງ. ບັດນີ້ຈັ່ງໃດຄລິບນີ້ສາວເລັບນ້ອຍກໍຊິຂໍຂອບບຸນຂອບຄຸນຜູ້ໃຫຍ່ແມ່ FC ເບິດທຸກທ່ານ ທັງຜູ້ເກົ່າ ແລະ ຜູ້ໃໝ່ ທີ່ເຂົ້າມາໃຫ້ກຳລັງໃຈ. ສຳລັບຄລິບນີ້ສາວເລັບນ້ອຍກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.